ທ່ານຜູ້ຊົມ, ໃນລະຫວ່າງວັນທີ 23 ຫາວັນທີ 27 ມີນານີ້, ສະພາແຫ່ງຊາດຈະດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ເຊິ່ງໃນກອງປະຊຸມຈະຄົ້ນຄວ້າ ແລະ ພິຈາລະນາຫຼາຍບັນຫາສຳຄັນຂອງຊາດ. ໃນວັນທີ 18 ມີນາ 2026 ທີ່ສະພາແຫ່ງຊາດ, ທ່ານນາງ ອຳໄພວອນ ລ້ອມບຸນແພງ ຫົວໜ້າຫ້ອງວ່າການສະພາແຫ່ງຊາດ ໄດ້ຖະແຫຼງຂ່າວການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ເຊິ່ງກອງປະຊຸມຄັ້ງນີ້ເປັນກອງປະຊຸມຄັ້ງທຳອິດ ແລະ ເປັນການເລີ່ມຕົ້ນການເຄື່ອນໄຫວປະຕິບັດບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດຊຸດທີ 10 ຢ່າງເປັນທາງການ. ກອງປະຊຸມຈະໄດ້ພິຈາລະນາຮັບຮອງບັນຫາສຳຄັນພື້ນຖານຂອງປະເທດຊາດ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ, ເປັນຕົ້ນ ກອງປະຊຸມຈະຮັບຟັງລາຍງານຂອງຄະນະກຳມະການເລືອກຕັ້ງລະດັບຊາດ ກ່ຽວກັບຜົນຂອງການເລືອກຕັ້ງ ແລະ ການຢັ້ງຢືນຄຸນລັກສະນະຂອງສະມາຊິກສະພາແຫ່ງຊາດຊຸດທີ 10, ພິຈາລະນາ ແລະ ຮັບຮອງເອົາບັນດາກົງຈັກ ແລະ ບຸກຄະລາກອນໃນຕຳແໜ່ງສຳຄັນຂອງອົງການລັດ. ພິຈາລະນາຮັບຮອງເອົາກົງຈັກ ແລະ ບຸກຄະລາກອນຂອງສະພາແຫ່ງຊາດມີດັ່ງນີ້. ໜຶ່ງ ແມ່ນເລືອກຕັ້ງເອົາປະທານສະພາແຫ່ງຊາດຊຸດທີ 10 ຕາມການສະເໜີຂອງຄະນະປະຈຳສະພາແຫ່ງຊາດຊຸດທີ 9. ສອງ ເລືອກຕັ້ງເອົາບັນດາຮອງປະທານສະພາແຫ່ງຊາດ ແລະ ກຳມະການຄະນະປະຈຳສະພາແຫ່ງຊາດ ຕາມການສະເໜີຂອງປະທານສະພາແຫ່ງຊາດຊຸດທີ 10. ສາມ ພິຈາລະນາຮັບຮອງເອົາກົງຈັກຂອງສະພາແຫ່ງຊາດຊຸດທີ 10 ແລະ ການແຕ່ງຕັ້ງບັນດາປະທານກຳມາທິການ, ຫົວໜ້າຫ້ອງວ່າການສະພາແຫ່ງຊາດ ຕາມການສະເໜີຂອງຄະນະປະຈຳສະພາແຫ່ງຊາດຊຸດທີ 10. ສອງ ເລືອກຕັ້ງເອົາປະທານປະເທດ ແລະ ຮອງປະທານປະເທດ ຕາມການສະເໜີຂອງຄະນະປະຈຳສະພາແຫ່ງຊາດຊຸດທີ 10. ສາມ ພິຈາລະນາຮັບຮອງເອົາບຸກຄະລາກອນ ແລະ ໂຄງປະກອບກົງຈັກຂອງລັດຖະບານມີດັ່ງນີ້. ໜຶ່ງ ເລືອກຕັ້ງເອົາທ່ານນາຍົກລັດຖະມົນຕີຕາມການສະເໜີຂອງປະທານປະເທດ. ສອງ ພິຈາລະນາຮັບຮອງເອົາໂຄງປະກອບກົງຈັກຂອງລັດຖະບານ ແລະ ການແຕ່ງຕັ້ງບັນດາຮອງນາຍົກລັດຖະມົນຕີ ແລະ ສະມາຊິກລັດຖະບານຕາມການສະເໜີຂອງນາຍົກລັດຖະມົນຕີ. ສີ່ ເລືອກຕັ້ງເອົາປະທານສານປະຊາຊົນສູງສຸດ ແລະ ຫົວໜ້າອົງການໄອຍະການປະຊາຊົນສູງສຸດ, ປະທານອົງການກວດສອບແຫ່ງລັດ ແລະ ປະທານອົງການກວດກາແຫ່ງລັດ ຕາມການສະເໜີຂອງປະທານປະເທດ. ກອງປະຊຸມຍັງຈະໄດ້ພິຈາລະນາຮັບຮອງເອົາບົດລາຍງານຂອງລັດຖະບານ, ສານປະຊາຊົນສູງສຸດ, ອົງການໄອຍະການປະຊາຊົນສູງສຸດ, ອົງການກວດສອບແຫ່ງລັດ ແລະ ອົງການກວດກາແຫ່ງລັດ ເປັນຕົ້ນ ບົດລາຍງານຂອງລັດຖະບານກ່ຽວກັບຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030, ບົດລາຍງານຂອງລັດຖະບານກ່ຽວກັບໂຄງການລົງທຶນກໍ່ສ້າງເສັ້ນທາງລົດໄຟແຕ່ຕົວເມືອງທ່າແຂກ ແຂວງຄຳມ່ວນ ຫາ ມູຢາ ຊາຍແດນລາວ-ຫວຽດນາມ ດ້ວຍຮູບແບບ BOT, ບົດລາຍງານຂອງສານປະຊາຊົນສູງສຸດກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ, ບົດລາຍງານຂອງອົງການໄອຍະການປະຊາຊົນສູງສຸດກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ, ບົດລາຍງານຂອງອົງການກວດສອບແຫ່ງລັດກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ, ບົດລາຍງານຂອງອົງການກວດກາແຫ່ງລັດກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ, ບົດລາຍງານກ່ຽວກັບແຜນການເຄື່ອນໄຫວ 5 ປີຂອງສະພາແຫ່ງຊາດຊຸດທີ 10, ບົດລາຍງານກ່ຽວກັບແຜນການສ້າງ ແລະ ປັບປຸງກົດໝາຍ 5 ປີ ຄືແຕ່ປີ 2026 ຫາ 2030 ຂອງສະພາແຫ່ງຊາດຊຸດທີ 10. ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ຈະໄດ້ອອກເປັນມະຕິກອງປະຊຸມຈຳນວນທັງໝົດ 19 ສະບັບ. ທັງໝົດນັ້ນແມ່ນບັນດາເນື້ອໃນທີ່ຈະນຳເຂົ້າພິຈາລະນາ ແລະ ຮັບຮອງຢູ່ໃນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10. ໃນໄລຍະດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10, ຫ້ອງວ່າການສະພາແຫ່ງຊາດໄດ້ຈັດຕັ້ງໜ່ວຍງານເປີດຮັບຄຳສະເໜີຂອງປະຊາຊົນຜ່ານໂທລະສັບສາຍດ່ວນ ເພື່ອຮັບເອົາຄຳຄິດ, ຄຳເຫັນ ແລະ ຄຳສະເໜີໂດຍກົງຈາກປະຊາຊົນ ທີ່ຈະສົ່ງມາຍັງກອງປະຊຸມສະພາແຫ່ງຊາດ. ນຳເບີສາຍດ່ວນໂທ 156 ນັບແຕ່ມື້ນີ້ເປັນຕົ້ນໄປ ຈົນເຖິງວັນທີ 27 ມີນາ 2026 ໃນໂມງລັດຖະການ.